ເຮົາມາຮອດທີ່ພັກແລ້ວ ໂຮງແຮມ ເດີຄີໂຮເທວ ມາເຈີຝົນຕົກ. ບັນຍາກາດພາຍໃນກໍຈະເປັນປະມານນີ້. ບັນຍາກາດລັອບບີ້ທາງໜ້າ. ດຽວຍ່າງໄປເບິ່ງທາງໜ້າໂຮງແຮມວ່າມັນມີຫຍັງ. ຄິວຄາຊິໂນຣີສອດ ໂອ້ຍ ອອລອິນວັນ ທັງບ່ອນນອນ ບ່ອນກິນ ບ່ອນຫຼິ້ນ. ຕອນນີ້ເຮົາຍ່າງເຂົ້າມາທີ່ຄິວຄາຊິໂນ ສະຕັອບບາຍຄາຊິໂນ ມານັ່ງດຣິງເບຍ. ເຊຍສ໌ ອັນນີ້ຣີວິວຫ້ອງນ້ຳຂອງຄາຊິໂນ ຄວາມວ່າງາມ ນອນຢູ່ກໍໄດ້. ອອກຈາກຄາຊິໂນມາ ຫິວເຂົ້າ ມາຊອກກິນເຂົ້າ. Yeah, it's so pretty. Okay, can we do the lobster risotto? Okay. Two order of the Two of those? Lobster sweet corn, please. Okay. ພີນໍນົວ ແຕ່ວ່າບໍ່ຮູ້ວ່າຍີ່ຫໍ້ໃດ ມັນວ່າພີນໍນົວ ດຽວຊິຖາມມັນວ່າພີນໍນົວຫຍັງ. ອັນນີ້ທາງຫຼັງຂອງຄາຊິໂນ ໂຮງແຮມກໍຈະມີຂົວ ແລ້ວກະມີອັນບ່ອນສະເພາະທີ່ວ່າເຮົາຍ່າງເລາະໄດ້ນະ ອັນເຂົາເອີ້ນຣິເວີວອກ. ອີ່ຫຍັງ? ອອຍສເຕີ ໃຫຍ່ກວ່າໂຕເຮົາໄປກິນມື້ວານນີ້ເດ້. Let me try. ສາມມື້ຊ້ອນໄດ້ກິນອອຍສເຕີ. ຊຸບເປີແຊບ. ເວລາ 8 ໂມງ ຕາເວັນເລີ່ມຊິມືດລະ. ແຕ່ວ່າ ວ້າວ ບັນຍາກາດໂດຍລວມໂຄດງາມເລີຍ. ໂຄດງາມ ໂຄດຫຼູ ວິວຫຼັກລ້ານນະ ແຕ່ວ່າຈ່າຍເງິນນະຫຼັກຮ້ອຍ. ອາຫານມາແລ້ວ ມື້ນີ້ເຮົາສັ່ງລັອບສເຕີມາກິນ. ມັນບໍ່ແມ່ນແນວຂອງດາວ ແຕ່ວ່າດາວຢາກລອງ. ອາຫານເຮົາກໍມາແລ້ວຈ້າ ເຂົ້າກັບລັອບສເຕີບ້ານນອກເຂົ້າເມືອງເດີ. Oh yes, sweet corn. They say sweet corn, lobster and sweet corn. Sweet corn. ບັນຍາກາດຫຼັງຈາກຕາເວັນຕົກດິນກໍຊິປະມານນີ້. ວ້າວ ເບິ່ງຕອນທຳອິດນະ ຝົນຕົກເນາະ ມັນເປັນເຊົາໆ ມັນບໍ່ເປັນຕາທ່ຽວຫັ້ນນະ. ບາດວ່າເບິ່ງຕອນຝົນມັນເຊົາ ແດດມັນອອກແລ້ວ ເຂົາຈະເປີດໄຟຊີ້ນະ ໂອ້ຍ ໂຄດຟິນເລີຍ. ຂອງຫວານຂອງເຮົາ ແຄຣມບຣູເລ່ ໂອເຄ let me try. I think ເຮົາເຄີຍກິນ ແຕ່ວ່າມັນໜັກຕອນນີ້. ແຕນໆໆ ກິນອີ່ມແລ້ວ ຊອກຍ່າງໃຫ້ມັນຍ່ອຍ ນັ່ງຫຼິ້ນຈິບເບຍຟັງເພງ ຜ່ອນຄາຍ ແຕ່ວ່າໝາຍເຫດເດີ ບໍ່ຫຼິ້ນການພະນັນເດັດຂາດ ມີແຕ່ມາເບິ່ງຄອນເສີດ ກິນເບຍ ນັ່ງຫຼິ້ນ ເບິ່ງຄົນອີ່ຫຍັງ ແບບກິນບັນຍາກາດວ່າຊັ້ນຊະ. ເຊັກເອົາ ແລ້ວກະຊິໄປກິນອາຫານເຊົ້າ. ໃນນີ້ມັນກະມີຮ້ານເຄື່ອງ ບາເນາະ ບາສຳລັບກິນກາເຟ ເຄື່ອງດື່ມ ແລ້ວກະມີອັນອາຫານເຊົ້າແບບນີ້ ຄົວຊອງ. ມຸມໜຶ່ງຂອງໂຮງແຮມ ມີຄາເຟສຳລັບ ດື່ມ ກາເຟ ເຄື່ອງດື່ມ ແຊນວິດ ແລ້ວກໍມີມຸມທີ່ໃຫ້ນັ່ງຫຼິ້ນ. ສຳລັບຄລິບນີ້ກໍຂໍປິດທ້າຍໄປກັບພາບບັນຍາກາດຂອງລັອບບີ້ໂຮງແຮມງາມໆ ເພາະວ່າຕໍ່ໄປດຽວເຮົາຊິອອກໄປເຮັດກິດຈະກຳທາງນອກເນາະ ລ່ອງເຮືອ ຊົມທົ່ວເມືອງ. ດຽວມາພົບກັນໃນຄລິບໜ້າເດີ. ຂອບໃຈຫຼາຍໆທີ່ຕິດຕາມເບິ່ງຈົນຈົບຄລິບ. ຢ່າລືມກົດຕິດຕາມ ກົດໄລໃຫ້ແດ່ເດີ. ບາຍບາຍ.